ສະບາຍດີທຸກຄົນ ສະບາຍດີພີ່ນ້ອງ. ໂອ້ຍ ເມື່ອຍ ບໍ່ມີແຮງຊິຍ່າງແລ້ວພີ່ນ້ອງເອີຍ. ມາແຕ່ງານເຊໂນ ແລ້ວກໍມາຕໍ່ຊ່ອຍງານຢູ່ເຮືອນ ດອງພີ່ນ້ອງເລີຍພີ່ນ້ອງເອີຍ. ຕອນນີ້ສາວຊິມີກໍກຳລັງຍ່າງໄປ ແລ້ວກໍແຕ່ງໂຕໄປໃຫ້ມັນແລ້ວເລີຍ ຮັບແຂກມາແລງ. ເຮັດຢູ່ເຮັດກິນກະຊິກາງເວັນ ເພິ່ນເຮັດແລ້ວເບິດແລ້ວແຫຼະ ມີແຕ່ເຮົາກະຊົງ ໜ້າຈະເປັນຊົງ ແລ້ວກະເສີບຢ່າງດຽວ ບັດນີ້ຍາມມາແລງພີ່ນ້ອງເອີຍ. ໂອ້ຍ ລົດ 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 ເບິ່ງແນ່ ເຂົາແຮ່ງແລ່ນໄວນະລູກ. ເພັດພາຍ ມາສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ໂອ້ຍ ທາງນີ້ງາມແທ້ເວີຍ. ປ້າ ແມ່ນີ້ ປ້າ ເຈົ້າພາບຄືຫຼໍ່ແທ້. ໂອ້ຍ ບໍ່ເຫັນຊ້ຳລຸງຂາວເອີຍ. ມັນໄດ້ວຸ່ນວາຍນຳລູກນຳຫຼານນີ້ ມັນຊິດີ. ນັ້ນແຫຼະ ຍັງວ່າເບິ່ງແນ່ ເຈົ້າພາບບໍ່ນີ້ ລົດກໍພໍລົດ ເຈົ້າລະວັງເດີ. ຊິຮັກສາລູກຮັກສາຫຼານກັບບັດນີ້. ແຂກມາຫຼາຍແລ້ວ ຈັບໄດ້ ໄດ້ ຈັບໄວ້ແນ່. ທ່ຽວຢູ່ປາກຊ່ອງ. ເອົາ ຂອບໃຈ ຂອບໃຈ ໂຊກດີ ໂຊກດີ. ໄປ ເທບໄທມາຫຼິ້ນຢູ່ໃນພີ້ຊະມາ. ເອົາລູກໄປ ລູກໄປເດີ. ເຂົາໄປຫຼິ້ນຢູ່ໃນ. ໄປຫຼິ້ນຢູ່ໃສ ບໍ່ໄດ້ມີໝູ່ຫຼິ້ນ. ໄປ ແມ່ພາເຂົາໄປກິນເຂົ້າ. ປ້າ ເຈົ້າພາບຄືງາມແທ້ ບັນດາຍ່າໆ. ອັນນີ້ຜູ້ຊອງເຂົ້າມາ. ສະບາຍດີສາວໆ ແຂກໄດ໋ນີ້ ແຂກໄດ໋ຜູ້ໃຫຍ່. ດຽວເກັບພາບບັນຍາກາດງາມໆ ມາໃຫ້ພີ່ໃຫ້ນ້ອງເບິ່ງກ່ອນພີ່ນ້ອງຈ້າ. ຍັງບໍ່ທັນໄດ້ຮ້ອງເພງດອກ ແຕ່ວ່າ ໄປຍ່າງຊອຍນີ້ ຍ່າງມາຊອຍນີ້ລູກ. ຂອງເຮົາກໍຈະຂຶ້ນໂຕເບິດ. ບ້ານແຂກບ້ານໂຄກ ແຂກບ້ານໂຄກ. ໃຄແດ່ແລ້ວ ໃສ່ສີຂາວ. ອັນນີ້ ໃຫ້ແກ້ວມາຕຽມຫໍ່ແຫຼະ. ໂອ້ ທີມໃດ ທີມໃດມື້ນີ້? ນ້ອງແມັກ ຄົນຫຼໍ່ ຜູ້ຍິງ. ລາບດິບ ມີຕົ້ມ ມີລາບສຸກ ສີ່ໂຕ ຜູ້ງົວຊ້ຳຊິກິນຊ້ຳຊິຊົງ. ເຂົາເຈົ້າຄືບໍ່ຮ້ອງຈັກເທື່ອວ່າເພງນີ້? ບັນຍາກາດພີ່ນ້ອງເອີຍ. ກິນລາບປາມາອີກ ກ້ອຍປາມາອີກ. ອັນໝໍ້ໃຫຍ່ໆນີ້ໝໍ້ຕົ້ມໄດ໋ພີ່ນ້ອງເອີຍ. ສະເພາະ ສະເພາະຈັ່ງວ່າແມ່ນແມ່ຄົວ ຕັກເບິ່ງວ່າ ນອນຕັກກະດູເລຢູ່ ແມ່ຄົວກະໄດ້ ໂອ້ຍ. ແມ່ຄົວເຂົານຳກ່ອນ ແມ່ຄົວ ແມ່ຄົວຢ້ານພໍ່ ຍາຍເອີຍ ໃຫ້ວ່າບໍ່ຮູ້ຕຳຕຽມເບິ່ງ ເຈົ້າກໍຊິມແລ້ວ ເຈົ້າຊິມແລ້ວ ເຮົາເອົາເຈົ້າເຂົ້າຕະຫຼອດ. ງາມ ໂອ້ຍ ແມ່ຄົວມີແຕ່ຜູ້ງາມໆ ເບິ່ງແດ່ກວ່າ ທີ່ໄດ້ເປັນກຽດ ມື້ນີ້ລະມື້ງາມນະ ບຸນໆເບິ່ນໆຢູ່ ພີ່ນ້ອງ ເພື່ອນສະໜິດມິດສະຫາຍ ງາມໆ ແຂກ ທ່ານຍິງທ່ານຊາຍ ທີ່ໄດ້ສະຫຼະເວລາອັນມີຄຸນຄ່າຂອງບັນດາທ່ານ ມາຮ່ວມເປັນກຽດ ສາຍປາຕີ້ດອກ ກັບຄອບຄົວ ໂອ້ຍ ບໍ່ໄດ້ຖ້າພອນ ຄືຄອບຄົວ ຖ້າປາຕີ້ອັນນີ້ ຄືແທ້ໆ ຈັກໜ້ອຍກໍເມືອພຸ້ນນະ ຕົກລົງເຫັນ ເບິ່ງເດີ ໄປເອົາເຈົ້າພາບກ່ອນ ໄປເອົາເຈົ້າພາບກ່ອນ ຈັດງານວິວາມະຫາມົງຄົນຂຶ້ນຢ່າງເປັນທາງການ ເຊິ່ງມື້ນີ້ຄອບຄົວ ໃນນາມຄອບຄົວສິງຄຳເນາະ ເຊິ່ງເປັນເຈົ້າພາບຝ່າຍຍິງ ແລະ ໄດ້ຈັດງານວິວາມະຫາມົງຄົນນີ້ໃຫ້ກັບນາງເອັມມະນີ ສິງຄຳ ຫຼື ເອັມ ໃນນາມເຈົ້າສາວ ແລະ ທ້າວຕາວັນ ສຸພັນດາລາ ໃນນາມເຈົ້າບ່າວ. ນັບແຕ່ມື້ນີ້ ວິນາທີນີ້ເປັນຕົ້ນໄປ ຖືວ່າເຂົາທັງສອງໄດ້ເປັນຄູ່ຜົວຕົວເມຍ ຫຼືວ່າໃນນາມສາມີສີພັນລະຍາ ຢ່າງຖືກຕ້ອງຕາມຮີດຄອງປະເພນີ ແລະ ຖືກຕ້ອງຕາມລະບຽບກົດໝາຍທີ່ໄດ້ກຳນົດໄວ້ຢ່າງເປັນທາງການເປັນທີ່ຮຽບຮ້ອຍ. ດັ່ງນັ້ນ ມື້ນີ້ຄອບຄົວໃຫຍ່ທັງສອງຂອງພວກຂ້າພະເຈົ້າ ຂໍສະແດງຄວາມຂອບອົກຂອບໃຈມາຍັງບັນດາທ່ານ ບັນດາແຂກ ຍາດຕິພີ່ນ້ອງ ເພື່ອນສະໜິດມິດສະຫາຍ ທີ່ໄດ້ສະຫຼະເວລາອັນມີຄຸນຄ່າຂອງບັນດາທ່ານ ມາຮ່ວມຍິນດີ ມາຮ່ວມເປັນກຽດນຳພວກຂ້າພະເຈົ້າ. ມື້ນີ້ ໃນສ່ວນຂອງອາຫານ ເຄື່ອງດື່ມ ຫາກຄອບຄົວຂອງພວກຂ້າເຈົ້າ ຫາກຕ້ອນຮັບບັນດາທ່ານແຂກຜູ້ມີກຽດບໍ່ທົ່ວເຖິງ ຄວາມຂອບໃຈ ອວຍໄຊພອນແດ່ຄູ່ບ່າວສາວ ໃນນາມລູກຫຼານ ທີ່ໄດ້ສະຫຼະຄວາມໂສດເຂົ້າສູ່ປະຕູວິວາໃນມື້ນີ້ ຂໍໃຫ້ເປັນຜົວແກ້ວເມຍທິບ ຜົວຍິບເມຍແສ່ວ ຜົວຮັກເມຍແພງ ຜົວສ້າງເມຍແປງ ພ້ອມກັນສ້າງ ພ້ອມກັນສາ ພັດທະນາເສດຖະກິດຄອບຄົວໃຫ້ຮັ່ງມີເຂັ້ມແຂງ ໃຫ້ພໍ່ແມ່ ຍາດຕິພີ່ນ້ອງ ທັງປູ່ຍ່າ ພໍ່ເຖົ້າແມ່ເຖົ້າ ທັງສອງຂ້າງລຳຝ່າຍ ໃຫ້ໄດ້ເພິ່ງພາອາໄສໃນພາຍພາກໜ້າ. ຈັ່ງຊັ້ນ ຂ້າພະເຈົ້າຂໍເຊີນຊວນບັນດາທ່ານບັນດາແຂກ ຍົກຈອກຊອນແກ້ວ ເພື່ອເປັນການສະແດງຄວາມຍິນດີໃຫ້ກັບຄອບຄົວໃຫຍ່ຂອງພວກເຂົາເຈົ້າທັງສອງ. ເອົາ ຍົກຈອກ ພີ່ນ້ອງ ຍົກຈອກ ຍົກນະແມ່. ເຈົ້າ ກໍຂໍຂອບໃຈ. ເອົາມາອີກພາຍໜຶ່ງ. ຈະເລີນ ຈະເລີນ ບັນດາທ່ານບັນດາແຂກເຮົາທຸກພາກສ່ວນ. ຈັ່ງຊັ້ນ ນະ ແຕ່ວິນາທີນີ້ເປັນຕົ້ນໄປ ຂໍໃຫ້ບັນດາທ່ານໄດ້ຮ່ວມຮັບປະທານອາຫານກັບພວກຂ້າພະເຈົ້າເນາະ ໃຫ້ອີ່ມໜຳສຳລານ ແລະ ກໍຂໍອະນຸຍາດເຊີນບັນດາທ່ານບັນດາແຂກຮ່ວມເປັນກຽດໃນການມ່ວນຊື່ນ ເພື່ອເປັນສິລິມົງຄົນໃຫ້ກັບລູກຫຼານໃນຄ່ຳຄືນນີ້ ຈົນຮອດເວລາອັນສົມຄວນ. ຂໍຂອບໃຈ. ອ້າວ ແລະ ມອບເວທີນີ້ໃຫ້ກັບທາງເຈົ້າບ່າວເຈົ້າສາວເນາະ ໄດ້ເປີດຮອບລະວົງຮອບປະຖົມມະເລີກເນາະ ເປັນສິລິມົງຄົນ. ລົງໄປ ຊັບສິນເງິນທອງ ຂໍຈົ່ງເງິນນອງຫຼັ່ງໄຫຼ ແມ່ນເກີດເປັນລູກຍິງຊາຍ ໃຫ້ເດີນດ້ວຍປະນິພານ. ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທີ່ແກ້ວ ແນ່ແລ້ວກໍຄວາມສຸກສັນ ແມ່ນຢ່າງຜ່ານມາ. ຜົວດຽວເມຍດຽວ. ຂໍສຽງຕົບມືໃຫ້ເຈົ້າບ່າວເຈົ້າສາວແດ່ເດີ. ເອົາ ເມື່ອກີ້ນີ້ສຽງຕົບມືຍັງບໍ່ດັງ ພີ່ນ້ອງ ເອົາອີກເທື່ອໜຶ່ງດັງໆ. ມັນເປັນນຳອາກາດຮ້ອນນີ້ແຫຼະ ວ່າຊັ້ນ. ເອົາ ກໍສະແດງຄວາມຂອບໃຈເນາະ ມາຍັງບັນດາທ່ານບັນດາແຂກທຸກພາກສ່ວນເດີເນາະ ພິເສດ ພິເສດກະສະແດງຄວາມຍິນດີປຣີດາກັບລູກກັບຫຼານ ໃນນາມເຈົ້າບ່າວເຈົ້າສາວມື້ນີ້ເນາະ ຖືວ່າໄດ້ສົມຮັກສົມຫວັງ ສົມຄວາມມຸ່ງມາດປາດຖະໜາເນາະ ທີ່ ໝູ່ເຈົ້າບ່າວເຈົ້າສາວ ຕັ້ງໃຈເນາະ ໝາຍໝັ້ນ ບໍ່ໄດ້ອອກງານບໍ ເນາະ ຍຶດຖືເອົາວ່າມື້ນີ້ນັບເປັນມື້ດີວັນງາມ ມື້ດີວັນຊອກ ມື້ປະກອບວັນງາມຊັ້ນເນາະ ມື້ທີ່ອີ່ພໍ່ອີ່ແມ່ທັງສອງຂ້າງຫຼັງ ກໍເປັນກຽດຕ້ອນຮັບຍາດຕິພີ່ນ້ອງ ເພື່ອນສະໜິດມິດສະຫາຍ ທັງຍິງທັງຊາຍ. ໂອ້ຍ ພີ່ນ້ອງເອີຍ ທີ່ໄດ້ສະຫຼະເວລາ ແຂກນະກໍແບບວ່າ ໃນມື້ນີ້ ເຕັມເນາະ ເຕັມຕະຫຼອດເລີຍ ແຂກ ແລະກໍຂອບໃຈມາຍັງບັນດາທ່ານບັນດາແຂກທຸກພາກສ່ວນເນາະ ອັນໃດ ບໍ່ວ່າຈະເປັນໃນສ່ວນຂອງທາງອາຫານການກິນ ເຄື່ອງດື່ມ ກັບແກ້ມເນາະ ຫາກບໍ່ຖ້ວງບໍ່ທັນເນາະ ເຈົ້າພາບເຮົາກໍຕ້ອງຂໍກາບປະທານອະໄພເນາະ ມາຍັງບັນດາທ່ານບັນດາແຂກ ມາ ນະ ໂອກາດນີ້ເນາະ ແຕ່ວ່າມີຫຍັງກໍເອີ້ນໃສ່ເອີ້ນຫາກັບທາງພາກສ່ວນພະນັກງານຝ່າຍເສີບເຮົາເດີ ພີ່ນ້ອງເອີຍ.